ນ. ໂດຍ. ຄືເຮັດຫຼາຍແທ້ແມ່ໂຈນ? ອັນຈະເຮັດຫຼາຍຈະໄດ້ເຂົ້າ ຢາກໄດ້ເຂົ້າຫຼາຍ ຢາກໄດ້ເຂົ້າໄວ້ຂາຍ. ໂດຍ. ໄວ້ກິນເດ້ຊະ ບໍ່ໄວ້ບໍ່? ຂາຍເບິດບໍ່? ໄວ້ກິນກໍໄວ້ຕ່າງຫາກແລ້ວ. ເອີ ແບບວ່າເຮົາໄລ່ແລ້ວເຮົາແບ່ງຂາຍນຳ. ໂດຍ. ພໍມີເງິນຊື້. ໂດຍ. ຂາຍແດ່ກິນແດ່ເນາະ. ໂດຍ. ໂອ້ ຄືວ່າແດ່ພີ່ນ້ອງເອີຍ ຖືວ່າອັນ ນີ້ບໍ່ທຳມະດາ ບໍ່ມີເງິນແລ້ວກໍຂາຍເຂົ້າແລ້ວເອີຍ. ຮະ? ຍ້ອນພໍ່ຂາຍເຂົ້າແລ້ວປີນີ້ວ່າ ຂາຍເຂົ້າແລ້ວພໍ່ເຮັດນານີ້ວ່າ. ຈັກຄົນເຮັດນີ້ ຄືວ່າເຮັດຫຼາຍແທ້ແມ່ໂຈນ? ເຮັດນຳຂ້ອຍຈັດນີ້ແຫຼ້ວ. ເຮັດກັບນ້ອງນີ້ແຫຼະເນາະ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ແມ່ນເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍພຽງເນາະ ອີກເຊັ່ນເກົ່າເຊັ່ນເດີມ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ຫຼັງຈາກທີ່ວ່າເຮົາບໍ່ໄດ້ເຂົ້າມາທາງບ້ານເຮືອນຂອງແມ່ຈອນ ຫຼືວ່າບ້ານເຮືອນຂອງອັນປ້າວັນທາເນາະ ພຽງເນາະ ຈົນດົນເຕີບແຫຼະພີ່ນ້ອງ ດົນ ແບບເອັຟຊີຈົນອັນນັ້ນພຸ້ນນະ ກໍມີເອັຟຊີຫຼາຍໆຄົນເພິ່ນຄິດຮອດຄິດເຖິງເນາະ ພຽງເນາະ ເພິ່ນຢາກໃຫ້ເຮົາເຂົ້າມາອັບເດດເບິ່ງເນາະ ພຽງເນາະ. ມື້ນີ້ກໍຖືວ່າມີໂອກາດ ຫຼືມີເວລາ ຝົນຕົກລັດທາງພີ່ນ້ອງເອີຍ ໄປຫາທາງບ້ານເຂົາລຸງແກ້ວບໍ່ໄດ້ເນາະ ພຽງເນາະ ກໍເລີຍແວ່ວຽນເຂົ້າມາທາງນີ້ພີ່ນ້ອງ. ແວ່ວຽນເຂົ້າມາທາງນີ້ກໍຄືວ່າແຫຼະພີ່ນ້ອງເອີຍ ນ້ຳເຕັມໄຮ່ເຕັມຄາ ຄົບຮອບ ເວົ້າງ່າຍໆຊະ ຄົບຮອບຫຼັງຈາກຕັ້ງແຕ່ປີທີ່ແລ້ວເນາະ ພຽງເນາະ ກໍຊ່ວງນີ້ແຫຼະ ຊ່ວງທີ່ເຮົາມາສ້າງບ້ານສ້າງເຮືອນແມ່ຈອນປີທີ່ແລ້ວເນາະ ມານັ່ງຢູ່ຮົ່ມມ່ວງເຮືອນປ້າວັນທາ. ສະບາຍດີເດີແມ່ຈອນ. ສະບາຍດີ. ເຕີ ບິດໄມນະ ເປັນຮອດຂວບແຫຼະ ຄົບຮອບແຫຼະພີ່ນ້ອງເອີຍ ແບບວ່າເຮົາບໍ່ໄດ້ມາຫາແມ່ຈອນຕັ້ງແຕ່ດົນເຕີບ ກະມາວານນີ້ກະບໍ່ພໍ້ເພິ່ນ. ໄປໃສມື້ວານນີ້? ວານນະ ໄປຫວ່ານກ້າ. ໄປຫວ່ານກ້າ. ໂດຍ ນານັ້ນ. ນາໃດນານັ້ນບາດ? ເດ້ ນາບຸນໄຂ່ຕ້ອງຫັ້ນເດ້. ນາເຂົາ. ໂດຍ. ແຕ່ຊຸມເຈົ້າໄປເຮັດ. ໂດຍ. ອໍ ສະແດງວ່າປີນີ້ເຮັດນາຫຼາຍບ່ອນ. ໂດຍ. ຄືເຮັດຫຼາຍແທ້ແມ່ໂຈນ? ອັນຈະເຮັດຫຼາຍຈະໄດ້ເຂົ້າ ຢາກໄດ້ເຂົ້າຫຼາຍ ຢາກໄດ້ເຂົ້າໄວ້ຂາຍ. ໂດຍ. ໄວ້ກິນເດ້ຊະ ບໍ່ໄວ້ບໍ່? ຂາຍເບິດບໍ່? ໄວ້ກິນກໍໄວ້ຕ່າງຫາກແລ້ວ. ເອີ ແບບວ່າເຮົາໄລ່ແລ້ວເຮົາແບ່ງຂາຍນຳ. ໂດຍ. ພໍມີເງິນຊື້. ໂດຍ. ຂາຍແດ່ກິນແດ່ເນາະ. ໂດຍ. ໂອ້ ຄືວ່າແດ່ພີ່ນ້ອງເອີຍ ຖືວ່າອັນ ນີ້ບໍ່ທຳມະດາ ບໍ່ມີເງິນແລ້ວກໍຂາຍເຂົ້າແລ້ວເອີຍ. ຮະ? ຍ້ອນພໍ່ຂາຍເຂົ້າແລ້ວປີນີ້ວ່າ ຂາຍເຂົ້າແລ້ວພໍ່ເຮັດນານີ້ວ່າ. ຈັກຄົນເຮັດນີ້ ຄືວ່າເຮັດຫຼາຍແທ້ແມ່ໂຈນ? ເຮັດນຳຂ້ອຍຈັດນີ້ແຫຼ້ວ. ເຮັດກັບນ້ອງນີ້ແຫຼະເນາະ. ໂດຍ. ເອີ ປ້າວັນທາລາວເຮັດສອງເຖົ້າລາວຄືເກົ່າບໍ່? ສອງເຖົ້າລາວຄືເກົ່າ. ລູກບໍ່ມາບໍ່? ລູກບໍ່ມາ. ຍັງຄືເກົ່າ ເຮືອນລາວກໍນອນພໍໄດ້ຢູ່ນີ້ເນາະ. ປີທີ່ແລ້ວນີ້ພໍ່ແມ່ຈອນມານອນຢູ່ນີ້ເນາະ. ໂດຍ. ເອີ ປີນີ້ຜູ້ເຈົ້າເພິ່ນມານອນເອງ. ໂດຍ. ເພິ່ນທ່ຽວໄປຕອນແລງນີ້ມານອນຢູ່ເຮືອນນີ້ບໍ່? ໂດຍ. ໂອ້ ຕອນແລງນີ້ມານອນຢູ່ນີ້ ຕອນນັ້ນນັ້ນ ລູກລາວໄປຫາເງິນຈັກຄົນ? ສາມຄົນບໍ່? ສາມ ແລ້ວກໍຜູ້ຊາຍສອງ ແມ່ຍິງໜຶ່ງ. ມັນບໍ່ໄດ້ເງິນນະ. ຫາບໍ່ໄດ້ເງິນ. ໂດຍ. ເອີ ບັດນີ້ອັນໄຮ່ຕາກ້າຊຸມເຈົ້າໂນ່ນນີ້ ແມ່ນເອົາໃຫ້ເພິ່ນເນາະ? ໂດຍ. ປ່ຽນຈາກບ່ອນທີ່ເຈົ້າປູກເຮືອນໃສ່ນີ້ເນາະ? ໂດຍ. ເອີ ເອີ ພີ່ນ້ອງເອີຍເນາະ ຖືວ່ານັ້ນຢູ່ມາກະວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ກະລາວບໍ່ຢູ່ ແບບພະຍາດມາຫຍັງລາວນີ້ ໄຄແນ່ແລ້ວບໍ່? ກະລາວກະບໍ່ໄດ້ໄຄແຫຼະ ລາວກະເຈັບຄືເກົ່າແຫຼະ. ເຈັບມາອ່ອນແອນຫັ້ນ. ໂດຍ ໄຄກວ່າປີກາຍນີ້. ໂດຍ ແລ້ວກະເຈັບຢູ່. ບໍ່ໄດ້ແມ່ນລຸ້ນເຜົາກັນຄືປີກາຍນີ້ບໍ່? ໂດຍ. ເອີ ປີກາຍນີ້ວ່າລຸ້ນເຜົາເຮົາ ນັ້ນປີກາຍນີ້ເນາະ. ໂດຍ. ບໍ່ໄດ້ເຮັດໝາກມ່ວງກວນ ໝາກມ່ວງປ່ຽງໄວ້ບໍ່ປີ? ເຮັດແຕ່ແຫຼະ. ເຮັດໃສ່ກະປຸກໄວ້ບໍ່? ໃສ່ກະປຸກ ໃສ່ຕູ້ເຢັນໄວ້. ເອີ ຕ່າງຄົນຕ່າງອອກມານອນຢູ່ພີ້ເບິດບາດນີ້ ເຮືອນເຈົ້າບາດນີ້ເນາະ. ໂດຍ. ເພາະວ່າມັນຢູ່ທົ່ງໄຮ່ທົ່ງນາ ມັນກໍສະດວກສະບາຍ. ຊິໄປເຮັດນາຢູ່ທາງເຊໂນອີກ? ໂດຍ. ນາໃຜໂຕນັ້ນ? ນາຜົວເພິ່ນນີ້ເດ້ ແມ່ຍ່າປັນໃຫ້. ນາຜົວສາວຈັນບໍ່? ໂດຍ. ແມ່ຍ່າປັນໃຫ້? ປັນໃຫ້. ໄປຫວ່ານໄວ້ແລ້ວບໍ່? ຍັງ ເພາະວ່າພັກມື້ອື່ນນີ້ແຫຼະ. ມື້ອື່ນນະຊິໄປຫວ່ານພຸ້ນກ່ອນ. ນານີ້ຫວ່ານນຳດັງບໍ່ ຄືວ່າແນວໃດ? ນາກໍພັກນີ້ແມ່ ພັກມື້ອື່ນນີ້ແລ້ວ. ປິວກໍບໍ່ຢູ່ ປິວກໍໄປຫາໄຖນາຮັບຈ້າງ ກໍບໍ່ມີເງິນເຕີມບັດ ເພິ່ນກໍ ໄປຫາໄຖນາຮັບຈ້າງ. ໂຮງຮຽນນະປິດແລ້ວ? ປິດແລ້ວ. ບັດນີ້ແຫຼະກໍເລີຍໄປຫາໄຖນາຮັບຈ້າງ. ໂດຍ. ນ້ອງເອີຍເນາະ ຄືວ່າເຮົາອອກມາຖ່າຍຢູ່ນີ້ ມັນແບບສະຫງົບແດ່ພີ່ນ້ອງ. ຖ້າເຮົາຖ່າຍຢູ່ຫັ້ນ ມັນລູກຫຼານເດັກນ້ອຍຄືເວົ້າຫັ້ນນະ ມັນກໍເລີຍມີສຽງດັງແດ່ ລົບກວນແດ່. ມັນຕິດຄອມເມັນ ມື້ນັ້ນກໍບ່າວວຽງມາຖ່າຍ ມັນ ຄຳເດັກນ້ອຍຫຼາຍ ມັນຢາກປິດຄອມເມັນພີ່ນ້ອງ. ເຟສບຸກເດ້ຊະ? ເຟສບຸກຢູ່ເຮືອນ ເຮືອນປ້າມັນພຸ້ນ. ເຮືອນບັກພູ. ປີນີ້ກໍໄປເອົາລູກເຂົາເຈົ້າບໍ່? ເອົາລູກເຂົາເຈົ້າ. ໂອ້. ໄປນອນຢູ່ພຸ້ນ ໄປມາໄດ໋. ບັດນີ້ຊຸມເຈົ້ານະ ມີແຕ່ຊຸມເຈົ້າກັບລູກນີ້ພາແມ່ເຮັດນານີ້? ໂດຍ. ກັບສາວຈັນນີ້. ບັດນີ້ໝໍບິວ ອັນໄປໄຖນາຮັບຈ້າງ ຕອນແລງນະມາບໍ່? ມາ. ນອນພີ້. ໄປຈັກມື້ລະ? ສອງມື້ບໍ່? ສາມມື້? ຫຼາຍມື້ບໍ່? ຫາກໍໄປມື້ນີ້ແຫຼະ. ວານກໍໄປ ກໍມື້ວານກໍໃສ່ໄປເຂົ້າຫ້ອງແມັກ ວ່າຈະໄປຫວ່ານກ້າເຮືອນແມ່ພັດລົມເດ້. ນັ້ນກໍໄປສອງນະ ວານນີ້ກັບມື້ນີ້ສອງມື້. ມື້ນີ້ກໍ ນີ້ບໍ່ເຄີຍມາສູ່ກໍໄປ ພໍເງິນເຕີມບັດມັນດອກ ເພື່ອຂໍເງິນນຳແມ່ເດ້. ແມ່ກໍບໍ່ມີ. ເຮັດນາຫຼາຍບ່ອນກໍໄດ້ເຂົ້າຫຼາຍເທົ່ານັ້ນແຫຼະ. ເປັນอะไร ມີຄົນເຂົ້າມາຫາຢູ່ບໍ່ຊ່ວງ? ບໍ່ ແຕ່ງຽບ. ງຽບບໍ່? ໂດຍ. ບໍ່ເທ່ມາກໍບໍ່ພໍ້ບໍ່? ບໍ່ເທ່ມາກໍບໍ່ພໍ້. ສ່ວນຫຼາຍມັນຢູ່ກໍບໍ່ເທ່ ລາວຊິ ສ່ວນຫຼາຍບໍ່ເທ່ແຫຼະຊິເຂົ້າມາເລື້ອຍ ເພາະວ່າມັນເປັນທາງເມືອເຮືອນລາວເນາະ. ໂດຍ. ມັນເປັນທາງເຂົ້າບ້ານລາວນະພີ່ນ້ອງ. ຄຳວ່າລາວມາ ລາວມີເວລາລາວກໍແວະ ລາວບໍ່ມີເວລາລາວກໍບໍ່ແວະ. ຍັງຄືເກົ່າພີ່ນ້ອງເນາະ. ໂດຍ. ຂອງປ້າວັນທານີ້ມີແຕ່ວ່າຕ່າງ ເພາະວ່າເພິ່ນໄດ້ອັນເຮັດຮົ້ວເບິດເທົ່ານັ້ນແຫຼະພີ່ນ້ອງ ໄດ້ເຮັດຮົ້ວແລ້ວ ມັນກໍເລີຍອັນນັ້ນ. ຖືວ່າໄຄແນ່ ແຕ່ວ່າລາວໄດ້ໄຟຟ້າກັບໄດ້ນ້ຳກັບຫ້ອງນ້ຳເນາະ ທີ່ບ່າວວຽງ ໂດຍ ໄດ້ມາເຮັດເປັນສະພານບຸນໃຫ້ທາງຄຸນແມ່ວິເພິ່ນ. ສ່ວນເຮືອນລາວກໍຍັງຄືເກົ່າພີ່ນ້ອງເນາະ. ຄິດວ່າລາວຈະໄດ້ເງິນນຳລູກນຳຫຍັງລາວນີ້ ບໍ່ໄດ້ເນາະ? ບໍ່ໄດ້. ຈັກປີໃດແລ້ວລາວຊິໄດ້ປຸກເນາະ? ໂດຍ ຈັກມື້ໃດແຫຼະ. ມາຍັງໃສ່ທາງດັງອັນນັ້ນລາວນະ? ໃຊ່ ເຂົ້າລາວ. ເຂົ້າລາວເຮັດໄວ້ຫັ້ນບໍ່? ໂດຍ. ລາວລັງສີອ້ອມໄວ້ ຕອກໄວ້. ບໍ່? ເຫິງເຕີບແລ້ວລະພີ່ນ້ອງ ບ່າວວຽງບໍ່ໄດ້ເຂົ້າມາຫາທາງຄອບຄົວຂອງແມ່ຈອນ ຈົນແມ່ຈອນຢາກລືມຊື່ແຫຼະເນາະແມ່ຈອນ. ໂດຍ. ຈົນຢາກລືມຊື່ແຫຼະ ບໍ່ໄດ້ເຂົ້າມາ ຮອດຈົນປີກາຍນີ້ ຊ່ວງນີ້ແຫຼະພີ່ນ້ອງ ເຂົ້າມາຊ່ວງຝົນເລີ່ມຕົກແຫຼະ ພໍດີທາງເຂົາແມ່ຈອນບານກ້າບານຫຍັງເນາະແມ່ຈອນເນາະ. ໂດຍ. ຊ່ວງເຮົາເຂົ້າມາເຮັດເຮືອນດີນັ້ນ. ເຮົາມາມື້ນັ້ນກະ ໄຂ້ ແມ່ກະໄຂ້ ພໍ່ກະໄຂ້ ໄຂ້ເບິດເຮືອນ. ບໍ່? ໂດຍ ນອກຈາກເຮົາ. ເຈົ້າຄືເກັ່ງແທ້. ເອົາ ເຮົາບໍ່ໄດ້ໄຂ້. ມື້ເພິ່ນມາແຕ່ປົງພີນຳພໍ່ໜູແລ້ວ ອີພໍ່ກໍໄຂ້ ອີແມ່ກໍໄຂ້. ເຈັບບາດນີ້ວ່າ ຍັງແຕ່ເຮົາຜູ້ດຽວວ່າ ຊີວິດນີ້ລອບໜຶ່ງ ອີຈັນໄຂ້ກ່ອນໝູ່ ອາເຊັ່ນກັນ. ໄປໄຂ້ ໄຂ້ໄປບັດບິວ ຂ້ອຍກໍໄອໄດ້ດຽວສອງສາມມື້ແລ້ວ ຂ້ອຍໄອ ແລ້ວກໍຍັງບໍ່ເຊົາຢູ່. ບາດນີ້ບັກບິວ ແລ້ວກໍບັກຕູມ ບາດນີ້ອີນາງ ນາງຄິດຕໍ່ໄປ ບາດນີ້ອີເພາະ. ເຈັບບາດນີ້. ນັ້ນແຕ່ເຮົາບໍ່ໄດ້ໄຂ້ກັບໝູ່ວ່າ ຊື່ຈາເດ້ ຊື່ຈາໂອມເຮືອນໃໝ່ໆ ລາວ ແມ່ໃຫຍ່ສອນສຸຟັງຢູ່ວ່າຂ້ອຍເຂົ້າມາຫາເຈົ້າວານ. ເອີ ລາວບອກແລ້ວ ລາວບອກຢູ່ເນາະ. ໂດຍ. ມາລາວບໍ່ເຫັນແມ່ຈອນໄປອັນນັ້ນ ເພິ່ນວ່າປະມານຮອບທ່ຽງລາວຊິມາ ບັດແລ້ວບໍ່ໄດ້ມາເລີຍ. ບໍ່ໄດ້ມາ ເພິ່ນຄ່ຳ. ເຮັດຈັກຕາຕາກາ? ສອງຕາໜຶ່ງ. ສອງຕາ ນາບໍ່ໄດ້ຫຼາຍບໍ່ ຄືເຮັດສອງຕາ? ກະນາບໍ່ໄດ້ຫຼາຍແລ້ວ ແນວປັນຄົນລະເຄິ່ງເດ້ກັບເອື້ອຍ. ໂອ້ ແບ່ງເຄິ່ງເຮັດກັບປ້າວັນທານີ້ບໍ່? ໂດຍ. ໂອ້ ເຮັດສອງຕາ ແບ່ງເຄິ່ງເຮັດ. ໄປເວົ້າກັບອີ່ພໍ່ວ່າ ເອົາເງິນໃນໃສພໍ່ວ່າ ຜົວເຈົ້າວ່າ ບໍ່ໄດ້ມີເງິນໃດພໍ່ເອີຍວ່າ. ເດ້ວ່າຂາຍເຂົ້າໃນລາວເດ້ ເຮົາຊິເອົາສົບຊີ້ແລ້ວວ່າ ໄປປົວເຈົ້າວ່າ. ໂອ້ ຂາຍຫຼາຍເບິດ ບໍ່ມີກິນເດ້ແມ່ຈອນເອີຍ. ບໍ່ໄດ້ຄິດຮອດ FC ບໍ່? FC ບໍ່ໄດ້ເຂົ້າມາຫາເລື້ອຍ. ກະຄິດຮອດຢູ່. ຮະ? ປີກາຍນີ້ໂລດຈົນເມື່ອຍຕິແມ່ຈອນ? ຈົນເມື່ອຍ. ປີນີ້ໂລດງຽບເນາະ ປີນີ້ເນາະ. ງຽບ. ງຽບ ຕ່າງຄົນຕ່າງບໍ່ນັ້ນ ເພິ່ນ ເຮົາບໍ່ມີເວລາ ເຮືອນຊານເພິ່ນເຮັດໃຫ້ແລ້ວ ແລ້ວກະຄືເຮົາເວົ້າຫັ້ນແຫຼະພີ່ນ້ອງເອີຍ ເພິ່ນເຮັດໃຫ້ແລ້ວ ແລ້ວກະດົນໆອາດຊິມາເທື່ອໜຶ່ງແບບນີ້ແຫຼະ ເພາະເຮົາ ພໍເຮົາມີບ່ອນຢູ່ບ່ອນເຊົາແລ້ວເດ້ ນ້ຳໃນແມ່ນຫຍັງກະມີໃຊ້ມີຫຍັງແຫຼະ ສະບາຍແຫຼະ ລຳນາແລ້ວກໍຂຶ້ນມາອາບໂລດແຫຼະບາດນີ້. ໂດຍ. ໂກກໆແຫຼະບາດນີ້. ມື້ແຕ່ບິດນີ້ລະ ມື້ແຕ່ບິດນີ້ເດີ ບໍ່ຮອດບໍ່ເຕ້ຍ ໃນຊີວິດນະ ໄຟຊັອດ ອີ່ພໍ່ໄປນຳພໍ່ເລີມ ໄຟຊັອດລາວ ແລ້ວປ່ຽນໃໝ່ອີກ. ໄຟຊັອດ ໄຟຊັອດ ເດ້ໃນຫ້ອງ ເດ້ໃນຫ້ອງເຂົາອີ່ຈັນນີ້ເດ້ ໄປເປີດນ້ຳເອົາ ແມ່ ພໍ່ວ່ານ້ຳມັນຄືເປີດບໍ່ໄດ້ວ່າ ໄປເບິ່ງດູວ່າ ເປີດຄຸນຄ່ຳແລ້ວ ບໍ່ ມັນເປັນຫຍັງໄຟນະວ່າ ແລ້ວພໍ່ເລີຍວ່າ ໂອ້ ໄຟຊັອດ. ມັນເຮືອນເຈົ້າມັນຍັງບໍ່ມີອັນຕັດໄຟເດ້ເນາະ. ໂດຍ. ແມ່ນແລ້ວ ເຮືອນແມ່ຈອນຍັງບໍ່ມີອັນຕັດໄຟ ຍັງບໍ່ມີເຊບຕີຄັດ ລະວັງເດ້ເດັກນ້ອຍ. ໂດຍ. ມື້ເດ້ ມື້ຊືນວານນີ້ຈັກນະ. ໂອ້ຍ ອັນນີ້ແຫຼະພີ່ນ້ອງເອີຍ ນີ້ນະ ແຖວບ້ານນະ ເຂົາມາ ຈັກບ້ານໃດ ມາວ່າຊິຕໍ່ໄຟ ເຮົາບໍ່ມີເງິນ ເຮົາວ່າ ພໍ່ບໍ່ມີເງິນ. ເພິ່ນມາ ຢາກມາຖາມວ່າເຮືອນເຈົ້າໄດ້ຕໍ່ແລ້ວບໍ່ ຫັ້ນບໍ່? ໂດຍ. ເຮືອນເຈົ້າຕໍ່ແລ້ວບໍ່ວ່າ ບໍ່ ເຮົາວ່າ ເຮົາບໍ່ມີເງິນ ເຮົາວ່າຊິ ພໍ່ຊິຕໍ່ໃຫ້ວ່າ ເຮົາບໍ່ມີ ເຮົາບໍ່ມີ. ແພງເດ້ພີ່ນ້ອງ ອັນເຊບຕີກໍ 3000 ກວ່າບາດ 4000 ກໍມີ ແລ້ວແຕ່ລຸ້ນມັນ ລຸ້ນຖືກສຸດນະ 2000 ປາຍ ມັນກໍແລ້ວແຕ່ລຸ້ນແພງລຸ້ນຖືກ. ບາດນີ້ສຳລັບຄົນທີ່ວ່າບໍ່ມີ ຄືເຂົາແມ່ຈອນນະ ບາດເຂົາກໍບໍ່ກ້າຕໍ່ເນາະແມ່ຈອນ. ໂດຍ ເຮົາບໍ່ກ້າຕໍ່. ຫາກແຕ່ວ່າລະມັດລະວັງໄດ້ ຢ້ານເດັກນ້ອຍມາຕັດມາອັນນັ້ນນີ້. ເພາະວ່າຄືເຮືອນເຂົາ ອັນ ພວກນ້ອງຈ້ອຍນ້ອງຫຍັງ ວ່າຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ເພິ່ນຕໍ່ໃຫ້ເລີຍແລ້ວນະພີ່ນ້ອງ ແລ້ວຮຽບຮ້ອຍແລ້ວຕອນ ເຮືອນແມ່ຈອນນີ້ ເຮືອນແລ້ວສົມບູນແບບ ຫາກແຕ່ວ່າຍັງບໍ່ໄດ້ອັນຕໍ່ເຊບຕີໃຫ້ລາວ ແຕ່ເລື່ອງໄຟນີ້ແຫຼະພີ່ນ້ອງເນາະ. ນີ້ແຫຼະ ອັນເຮັດນາຫຼາຍປີນະ ຂາຍເຂົ້າພໍໄດ້ຊື້ເຊບຕີ ເຮັດຫຼາຍໆແຫຼະ ຂາດໄປເດ້ນີ້ ກໍຂາດໄປສອງໄຮ່ເດ້ຢູ່ນີ້ເນາະ. ໂດຍ. ນີ້ເອົາໃຫ້ປ້າບັນທານີ້ສອງໄຮ່. ໂດຍ. ຂາດໄປສອງໄຮ່ ລາວບໍ່ໄດ້ລຳເລີຍບໍ່? ປະເປັນເດີ່ນເລີຍບໍ່? ບໍ່ ລະປະເປັນເດີ່ນ. ເອີ ຍັງຄືມີໝາກສາລີແມ່ນຫຍັງອີກ? ເພິ່ນປູກ. ປູກຍາມນີ້ມັນຊິໄດ້ກິນຢູ່ບໍ່? ມັນບໍ່ບວມນ້ຳບໍ່ແມ່ຈອນ? ບໍ່ຈັກນຳເພິ່ນແລ້ວ. ເປັ່ງອອກໄດ້ຕິ? ເປັ່ງອອກ. ຂີ້ດື້ນີ້ມາທາງໃດແມ່ຈອນ? ກິນນີ້ຄືບໍ່ເຫັນ. ໃຜ? ໂອ້ ຂີ້ດື້ນ້ອຍ ຢູ່ຫ້ອງພຸ້ນ. ບໍ່? ອໍ ພໍຈັ່ງໄດ້ຍິນແຕ່ສຽງນະ. ນັ້ນໆໆ ມັນຊິມາປືດຫຳໃສ່ກ້ອງກັນໄດ້ນີ້. ໂອ້ ມາຍ່ຽວກໍຍ່ຽວທາງອື່ນນະເຮີ້ຍ. ສາຍາຂີ້ດື້ເດ້ໝໍນ້ອຍ. ຊື່ຫຍັງກໍຊື່ໂຈ້ ໂຈ້ ເນາະ ໂຈ້ຂີ້ດື້. ໃຫຍ່ເບິດແລ້ວປີນີ້ ມີແຕ່ລົງໄປເກືອກຂີ້ຕົມຢູ່ໄຮ່ນາພຸ້ນແຫຼະ. ປີທີ່ແລ້ວນີ້ຄືວ່າແຫຼະ ໄປເຮັດຫຼາຍກໍໄຄຢູ່ດອກ ເດັກນ້ອຍຫຼາຍ ດຶງກ້າດຶງຫຍັງຊ່ອຍກັນ ລູກເຈົ້າກໍດຸຢູ່ ແຕ່ລະຄົນກໍເຮັດວຽກ. ແມ່ໃຫຍ່ ພໍ່ໃຫຍ່ກໍລາວກໍຊິອາໄສນຳເຂົາແມ່ຈອນນີ້ແຫຼະພີ່ນ້ອງເອີຍ ບໍ່ໄດ້ດຶງລາວ. ຄົນອື່ນບັດຄືສາວຈັນບັດ ຈົນເທົ່າມື້ວັນເສົາວັນທິດເນາະ ຜົວຈັ່ງໄດ້ມາເນາະ. ໂດຍ. ຜົວເປັນທະຫານ ວັນເສົາວັນທິດຈັ່ງໄດ້ມາ. ຍັງແມ່ຈອນ. ປີນີ້ຄືຊິໄດ້ດຳນາ ປີກາຍນີ້ເຈົ້າໄດ້ລຳກ່ອນໝູ່ໄດ໋ນາ. ໂດຍ. ປີນີ້ກ້າເຈົ້າຍັງບໍ່ໄດ້ໄລ່ ແຖວນັ້ນກ້າເຂົາມີກ້າບໍ່ໄດ້ ຮິມທາງເບື້ອງ. ບໍ່. ປີນີ້ຄືເຮັດນຳຫຼັງ ຄືເຮັດກ້າຫຼ້າແທ້ແມ່ຈອນ ປີນີ້ແມ່ຈອນ. ເອົາ ເພິ່ນນຳໄປຫວ່ານນະ ເພາະວ່າຊິຟັງຄົນ ຊິວ່າຊິໄຖຄ່ຳມາແລ້ວ. ໂອ້ຍ ກໍນ້ຳກໍຫຼາຍຫົວ ຫວ່ານກໍຈ້າຫົວນ້ຳຫຼາຍ ກໍຈ້າເລີຍ. ບໍ່. ເອີ ມາຫຍັງໂຈ້ຂີ້ດື້ ຮະ? ກິນນີ້ຄືບໍ່ເຫັນກິນນີ້ ຢູ່ໃສກິນ? ຮະ? ວານນີ້ກໍໄປຫວ່ານກ້ານຳກັນບໍ່? ໄປນຳກັນນີ້ແຫຼະ. ໄປເບິດຄູ່ຄົນໄດ້ບໍ່? ໄປເບິດນີ້ແຫຼະ. ສະເພາະຂ້ອຍມາຈັ່ງບໍ່ເຫັນເດັກນ້ອຍຈັກຄົນ. ຫັ້ນ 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 ມັນຂຶ້ນຮອດຫົວປ້າບາດນີ້. ໂອ້ ໄດ້ຂຶ້ນເຮືອນລາວອີກບາດນີ້. ບັດງົວຄວາຍຊຸມເຈົ້າໄດ້ໃຊ່ໄໝ ຈອນຜູກໄດ້? ຍັງ. ປ່ອຍບໍ່ດຽວນີ້? ປ່ອຍແລ້ວ. ໂອ້ ໄປຫວ່ານກ້າແລ້ວ ວານນີ້ເປັນໄຂ້ຕິ? ເປັນໄຂ້ແລ້ວ. ຕາກແດດບໍ່? ຕາກແດດ. ຢ້ານບໍ່ແລ້ວບໍ່ ຄືພາກັນຕາກແດດ? ບໍ່ ເກັບຂີ້ເດ້ ເກັບຂີ້ເຫຍື້ອ. ຂີ້ເຫຍື້ອແບບໃດ? ເຫຍື້ອເຟືອງຫັ້ນແຫຼະ ເຂີ້ຍອອກ ເຂີ້ຍອອກ. ດູດນ້ຳໃສ່ບໍ່? ດູດນ້ຳໃສ່ໃຫ້ມັນພູບໍ່? ມັນພູ. ອໍ ໄຮ່ບໍ່ເຄີຍເຮັດຕາກ້າເທື່ອໄປຈັກ? ຮະ? ເຈົ້າບໍ່ໄດ້ໄປຫວ່ານກ້າ ໂອ້ຍ. ຢ່າເລີ ຢ່າເລີ ຈະດື້ລູກ ຢ່າເລີ ນັ່ງລົງ ຈັກໜ້ອຍມັດນັ້ນໄດ້ນີ້ເບິ່ງ ເບິ່ງ ເຮັດບ່ວງກ່ອນເບິ່ງ ໃຜຊິດື້ ມັນດື້ຈັກໜ້ອຍລຸງບໍ່ເຂົ້າມາຫາໄດ້ ຄຳດື້ ເອີ ນັ່ງຢູ່ຊື່ ມັນດື້ລຸງບໍ່ເຂົ້າມາໄດ້ມື້ນັ້ນ. ນັ່ງກໍດີ ຢູ່ກັບປ້ານັ່ງກໍດີ. ດົກກ້າໄດ້ ໄດ້ປີນີ້ເນາະ ດົກໄດ້ບໍ່ກ້າປີນີ້? ບໍ່ໄດ້. ຍັງມັນໄດ້ໃຫຍ່. ອໍ ປີນີ້ໃຫຍ່ແລ້ວນີ້ ແລ່ນໄດ້ແລ້ວ. ກິນພ້ອມກໍບໍ່ໄດ້. ເອົ້າ ຍັງນ້ອຍຢູ່ ໃຜຈະກິນ? ຍັງນ້ອຍຢູ່ ຊິຢາກກິນບໍ່ໂຕ? ກິນແຕ່ນ້ຳແຂງ. ກິນແຕ່ນ້ຳແຂງ. ດົກໄດ້ແລ້ວຊ່ຳນີ້ ປີກາຍນີ້ຍັງດົກບໍ່ໄດ້ ປີກາຍນີ້ຍັງນ້ອຍຢູ່ ປີນີ້ໃຫຍ່ແລ້ວປີນີ້ ເຕັມໄຮ່ນາແລ້ວບັດ ປີໜ້າມາອີກ ປີໜ້າກໍໄຖນາແຫຼະປີໜ້າ. ດື້. ສະແດງວ່າເຮັດນາສາມບ່ອນປີນີ້ ເຮັດນາພໍ່ໝໍນີ້ຢູ່ ສາມບ່ອນ ສາມ ລ້ຽວນຳດັງໝູ່ເຈົ້າປີນີ້. ໂດຍ. ໄດ້ເຂົ້າຫຼາຍເບິດເທົ່ານັ້ນແຫຼະ. ເອີ. ພີ່ນ້ອງເອີຍເນາະ ກໍເຂົ້າແວະວຽນເຂົ້າມາຢ້ຽມມາຢາມ ມາຫຼິ້ນມາຫົວທາງບ້ານແມ່ຈອນ ບໍ່ມີຂອງຝາກຂອງຕ້ອນ ມີແຕ່ມາເອົາຂອງຕ້ອນນຳເພິ່ນນີ້ແຫຼະ ເພິ່ນບອກໃຫ້ມາເອົາແຕ່ມື້ວານນີ້. ໂດຍ. ໝາກມ່ວງ ເອົາໝາກມ່ວງພີ່ນ້ອງເອີຍ ຄືວ່າມັນເປັນຫຼາຍ ເດັກນ້ອຍກໍຈົນບໍ່ຢາກ ໝູ່ໂຈ້ກໍຈົນບໍ່ຢາກ ບໍ່ໂຈ້ໂຕກະ ໝາກມ່ວງນະ ມັນຫຼາຍໂພດຕິ. ຫຼາຍໂພດ ມັນຫຼາຍໂພດຈົນບໍ່ຢາກເນາະ. ເນາະ ພີ່ນ້ອງເອີຍ ປະມານນີ້ແຫຼະເນາະ ແມ່ເຈົ້າເນາະ. ໂດຍ ມາຫຼິ້ນມາຫົວນຳ ດຽວຊິໄປວຽກຕໍ່ກ່ອນບາດນີ້. ຢູ່ດີມີແຮງ ເຊົາໄວໆ ໂດຍ ໄຂ້ນະ. ໂດຍ ສະບາຍດີ ສະບາຍດີ. ມາໃໝ່ ພີ່ນ້ອງເອີຍ ດຽວມື້ໜ້າຊິມາຢ້ຽມໃໝ່. ໄປລູກ. ມາເຮືອນ ທາງເຮືອນປ້າວັນທາ ພີ່ນ້ອງ ຊິມາເຂົ້າມາຫຼິ້ນທາງບ້ານແມ່ຈອນ ຍັງຄືເກົ່າ ເຮືອນງາມລະ ພີ່ນ້ອງເອີຍເນາະ. ຈັ່ງຊີ້ນະ ໂອ້ ພີ່ນ້ອງເອີຍ ຫ້ອງນ້ຳປ້າວັນທາ ລາວກໍໃຊ້ປົກກະຕິເນາະ ແມ່ຈອນເນາະ. ໂດຍ ໝາກມ່ວງເຮືອນເພິ່ນ ເຮືອນເພິ່ນກໍນັ້ນ ພີ່ນ້ອງເອີຍ ໂຕນັ້ນຊິເປັນເລົ້າເຂົ້າບໍ່ ເລົ້າເຂົ້າເພິ່ນໄວ້ ມັນກໍບໍ່ຄັນຄາຍ ມັນກໍບໍ່ຮົກຫັ້ນນະ. ປີທີ່ແລ້ວນີ້ຄັນຄາຍ. ນີ້ຕາກ້າເພິ່ນ ເພິ່ນປູກໝາກຊີດີ ພີ່ນ້ອງເນາະ. ແວະວຽນເຂົ້າມາ ພີ່ນ້ອງເອີຍ ມາອັບເດດ ຫຼືວ່າມາຫຼິ້ນມາຫົວທາງບ້ານແມ່ຈອນນີ້ແຫຼະ ພີ່ນ້ອງ. ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ FC ເນາະ ພຽງເນາະ ທີ່ຍັງຄິດຮອດຄິດເຖິງ. ເພິ່ນກໍວ່າມາຖ່າຍໃຫ້ເບິ່ງແດ່ ເພິ່ນວ່າເນາະ ມາຖ່າຍທາງເຮືອນແມ່ຈອນໃຫ້ເບິ່ງແດ່ ພີ່ນ້ອງ ເພິ່ນວ່າ. ຊິລ່ຳລາໄປກ່ອນແລ້ວບາດນີ້ເນາະ ພຽງເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.